ມັນບໍ່ໄດ້ມີບັນຫາຫຍັງປານໃດດອກ. ອຸກໃຈໄດ້ເວລາເປັນນີ້ ໂອ້ ຕົກໃຈແລ້ວ. ອຸກໃຈແຮງ. ບ້ານເຮົາກໍນ້ຳຖ້ວມຫຼາຍໝ່ອງແລ້ວເດ. ແຖວຫຼັກ 20 ອີ່ຫຍັງຖ້ວມເບິດເລີຍຕອນນີ້. ອີກບໍ່ດົນດອກ ນີ້ກໍໄດ້ຊິຖ້ວມແລ້ວບາດນີ້. ມັນບໍ່ຢຸດ. ບ້ານບໍ່ຖ້ວມດອກ. ຍັງ. ສະບາຍດີພີ່ນ້ອງ ສະບາຍດີເດີພີ່ນ້ອງ. ມື້ນີ້ບ່າວລິມາເຮືອນສາວເທືອງພີ່ນ້ອງເນາະ ຄືວ່າເຫັນຝົນເອື້ອນແດ່ໜ້ອຍໜຶ່ງ ກໍເລີຍມາເຮືອນສາວເທືອງມື້ນີ້. ບໍ່ໄດ້ເຂົ້າມາເກືອບເດືອນແລ້ວບໍ່ຈັກພີ່ນ້ອງ ຕັ້ງແຕ່ອັນທ້າວວິວ ອັນບໍ່ສະບາຍພຸ້ນແຫຼະ ກໍເລີຍບໍ່ໄດ້ມາເລີຍ. ແຕ່ວ່າຝົນມັນກໍຕົກເອົາແທ້ເອົາວ່າໄດ໋ພີ່ນ້ອງເອີຍເນາະ ຕົກຈົນບໍ່ຢູ່ບໍ່ເຊົາ ຕົກຈົນ ເຮົາເວົ້າຄວາມຊື່ກໍເຮັດຫຍັງກໍບໍ່ໄດ້ພຸ້ນລະ. ເຖິງວ່າບໍ່ເຈັບບໍ່ປ່ວຍກໍດຳເນີນການຕໍ່ເລື່ອງເຮືອນສາວເທືອງບໍ່ໄດ້ ຍ້ອນຝົນນີ້ ຝົນມັນຕົກແຮງອີ່ຫຼີ ຕົກເປັນ 10 ກວ່າມື້ແຫຼະພີ່ນ້ອງ ຄວາມຕົກນະ. ໄລ່ເບິ່ງນະ ຕັ້ງແຕ່ເອົາທ້າວວິວໄປນີ້ ມັນຍັງບໍ່ຢຸດເລີຍຝົນນະ. ຍັງຄາດວ່າຊິສືບຕໍ່ໄປຮອດວັນທີ 20 ປາຍຢູ່ເດ້ນີ້. ດຽວນີ້ກຳລັງວັນທີ 10 ນີ້ 10 ປາຍ ເອີຍ ບໍ່ຮອດ 10 ຊ້ຳ ວັນທີ 9 ຕິພີ່ນ້ອງ. ເພາະວ່າມື້ອື່ນບ່າວລິກໍມີນັດກັບທ່ານໝໍອີກເນາະ ນັດເຈາະເລືອດທ້າວທູຢູ່ມຸກດາຫານ ຈັກຊິໄປຫຼືບໍ່ແຫຼະພີ່ນ້ອງເນາະ. ເງິນກໍລ່ອຍລໍເບິດນຳ ແລ້ວກໍໜ້າຢ້ານນ້ຳຖ້ວມອີກ ຢູ່ມຸກດາຫານກໍໄດ້ ຢູ່ແຄມຂອງຊ້ຳ ພີ່ນ້ອງຊິໄປກໍໄດ້. ດຽວເຮົາຕ້ອງເຊັກຝົນຟ້າອາກາດກ່ອນ ມື້ອື່ນຕ້ອງໄປແຕ່ເຊົ້ານະພີ່ນ້ອງ. ໄປແຕ່ລະເທື່ອກໍເບິດສາມສີ່ຫ້າພັນ ມັນ ເຮົາເດີນທາງໄກເດ້ພີ່ນ້ອງ ຈັກອັນໃດນ້ຳມັນລົດ ຈັກອັນໃດຄ່າລົດ ຈັກອັນໃດສາລະພັດ. ວ່າໃກ້ຢູ່ມຸກດາຫານ ແຕ່ວ່າມັນຫາກໄປຄ່າທຳນອກທຳນຽມສາລະພັດພີ່ນ້ອງເອີຍເນາະ ຈົນເບິດເງິນຄັກຈັ່ງຢ່າ ວ່າຊັ້ນຊະ. ຄັນເອື້ອຍກັບແມ່ເພິ່ນບໍ່ຊ່ອຍ ຄືບໍ່ຈັກແນວເຮັດແຫຼະ. ເງິນໂຕທີ່ວ່າເຮົາເກັບໄວ້ລະ 5 ລະ 10 ມັນກໍເບິດໄປນຳ. ປີນີ້ເປັນປີທີ່ລຳບາກທີ່ສຸດເລີຍ ສ່ຳບ່າວລິເຄີຍເຈີມານີ້ ປີທີ່ກອບຫັ້ນນະ ໂກບໂດບເນາະ ພາສານັ້ນກໍໄດ້. ແຕ່ວ່າເຮົາຍັງບໍ່ໄດ້ມາອັບເດດສາວເທືອງແຕ່ເຫິງແລ້ວ ກໍເລີຍມາຫາເພິ່ນ ມາເບິ່ງໄມ້ ແມ່ນດອກເຫັດເກີດເບິດແລ້ວບໍ່ພີ່ນ້ອງ. ໄມ້ຄືຊິບໍ່ເຫັດເກີດງ່າຍດອກພີ່ນ້ອງ ໄມ້ກຳລັງເລື່ອຍ ວ່າໄມ້ກຳລັງເລື່ອຍເດ້ພີ່ນ້ອງ ກຳລັງເລື່ອຍແລ້ວແຫຼະ. ມາປະໄວ້ລະຝົນຕົກຮຳ ບາດນີ້ຕົກຮຳກໍພໍດີໃຫ້ມັນລ້າງຢາງອອກ. ຈັກຕອນໃດລະຊິໄດ້ດຳເນີນການຕໍ່ ກໍຄືລໍຝົນຢຸດບາດນີ້ພີ່ນ້ອງເອີຍ. ທ້າວວິວກໍໄຄແນ່ແລ້ວ ທ້າວທູກໍດີຂຶ້ນເນາະ ກໍຄືຝົນຢຸດກໍເຮົາກໍຈະມາດຳເນີນການຕໍ່ເລີຍຫັ້ນແຫຼະພີ່ນ້ອງ. ພໍດີແຫຼະ ປະໃຫ້ຝົນຕົກລ້າງ ຝົນຕົກແລ້ວໃຫ້ຢາງມັນ ລ້າງຢາງມັນອອກເລີຍ ມັນຈັ່ງແໜ້ນ. ບາດນີ້ແຮງແໜ້ນຄັກ. ຄັນມັນໄດ້ແດດມື້ໜຶ່ງແລ້ວກໍແຫ້ງເບິດດອກພີ່ນ້ອງເນາະ. ຄັນມັນໄດ້ແດດມື້ໜຶ່ງຫັ້ນນະ ຄືຊິແຫ້ງເບິດຢູ່ດອກ. ບາດນີ້ຈັກຊິວ່າຈັ່ງໃດແຫຼະ ບ່າວລິກໍໄດ້ ບໍ່ໄດ້ເຂົ້າມາ ວ່າຊິມາມື້ໃດກໍຝົນຕົກຝົນລິນແດ່ພີ່ນ້ອງ. ກະສາວເທືອງລາວກໍບໍ່ໄດ້ໄປໃສດອກແຕ່ລະມື້ ເພາະມັນຝົນຕົກທຸກວັນ. ມື້ວານນີ້ແຮງໆ ຝົນນະ ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍໄດ້ພີ່ນ້ອງເອີຍ ມີແຕ່ວ່າໄປເບິ່ງນຳກັນພີ່ນ້ອງເອີຍ ສະຖານະການສະຖານທີ່ມັນເປັນຈັ່ງໃດ. ເດັກນ້ອຍກໍບໍ່ໄດ້ຂຶ້ນມາຫຼິ້ນດອກ ມີແຕ່ວ່າເຮົາເອົາເສົາຂຶ້ນມາຕາກຝົນໄວ້ ຢ່າມັນດອກພີ່ນ້ອງ ມັນບໍ່ດອກງ່າຍດອກເສົາໄມ້ຈິກນີ້ ມັນຄືຊິບໍ່ດອກງ່າຍດອກຕິພີ່ນ້ອງ. ຊ່ຳໄມ້ແຊ່ນ້ຳພຸ້ນລະ ຝົນຕົກນະ ມັນບໍ່ແດດຈັກເທື່ອເດ້ຈ້ະ. ບາກໄວ້ແລ້ວ ມັນຍັງບໍ່ໄດ້ພັນບາກອອກຊ້ຳ ຈັກເຮັດວ່າໃດພີ່ນ້ອງເອີຍ. ໄປພີ່ນ້ອງ ໄປເບິ່ງອີກເທື່ອໜຶ່ງເດີພີ່ນ້ອງເອີຍເນາະ. ນີ້ລະ ເສົາກໍໄດ້ພີ່ນ້ອງ ມັນປຽກນ້ຳ ຝົນກຳລັງຢຸດ. ນີ້ເດ້ ອັນນີ້ບ່າວລິວ່າຊິເມືອເຮັດຂຽງ ແປ້ນກໍຢູ່ລ່າງຍັງຢູ່ເດ້ ກອງຢູ່. ຝົນຕົກຮຳມັນເບິດເດ້ ຈັກເຮັດແນວໃດພີ່ນ້ອງ. ຫ້າມຟ້າຫ້າມຝົນນີ້ຫ້າມບໍ່ໄດ້ເລີຍ. ຢ່າມັນເນາະພີ່ນ້ອງເນາະ ຕາກຝົນໄວ້ ມັນລ້າງສິ່ງສົກກະປົກອອກ ນີ້ ແບບນີ້ ນີ້ ເຫັນບໍ່ນີ້? ລ້າງສິ່ງສົກກະປົກອອກເບິດ. ຕັ້ງໄມຂຶ້ນໄວ້ແລ້ວ. ແລ້ວກະພວກໄມ້ໂຕນັ້ນກະແຊ່ນ້ຳໄວ້ ຕາກຝົນ. ເຮີ້ຍ ຈະມີແຕ່ຝົນຕົກ ມັນບໍ່ແດດ ພີ່ນ້ອງເອີຍ ປຽກໄມ້ເບິດ ອີສັງກະໄດ້. ຄືແນວປ້າວ່າຕື່ນມາວ່າຊິມາເຮັດເດ້ ແຕ່ວ່າຝົນຕົກກ່ອນ ມັນແດດມາເລີ່ມເຮັດເລີຍ ແດດທຸກຢ່າງກະເປັນປົກກະຕິ. ໄມ້ກະບໍ່ດອກ ບໍ່ເສຍຫາຍດອກ ຝົນຕົກສ່ຳນີ້ ກະມັນຂະໜາດຫຼັກຮົ້ວນະ ໄມ້ເດັກ ໄມ້ນ້ອຍໆ ມັນຍັງຢູ່ໄດ້ເປັນ 2 3 4 5 ປີ ພີ່ນ້ອງ ຕາກແດດຕາກຝົນ. ອັນນີ້ຮະ ແຮງອັນນັ້ນແຫຼະ. ຄຸ ນັ້ນລະ ທາງລ່າງ ຊິລົງລ່າງກ່ອນບາດນີ້. ໃສ່ໄມ້ໄວ້ແລ້ວ ໃຫ້ແນ່ແຕ່ໄດ້ຍົກຂຶ້ນແລ້ວ ພີ່ນ້ອງ. ຄັນຖ້າໄດ້ຍົກໂຄງຂຶ້ນໃສ່ມຸງໄວ້ແລ້ວນີ້ ບໍ່ຢ້ານຝົນຕົກກະໄດ້. ສະບາຍດີ ສະບາຍດີ. ໂອ້ ໂອ້ ເອົາປຶ້ມມາແຕ່ໃສຄົນນ້ອຍ? ຮະ ຄົນຕິດຕາມເຂົາ ເອີ ຕິດຕາມຫຍັງລະ? ພະຍາດ ເປັນພະຍາດຫຍັງ? ສະບາຍດີເດີ ສະບາຍດີ. ເປັນພະຍາດແບບໃດອີກ? ອໍ ເປັນແຕ່ດົນແລ້ວ ຕັ້ງແຕ່ອາຍຸ 27 ປີພຸ້ນ. ເອີ ກໍຫຼາຍປີມາແລ້ວ. ເອີ ແຊ່ອີຫຼົງ. ເອີ ເອົາ ປິດໄມເລີຍ. ແຕ່ເທື່ອບໍ່ໄດ້ໄປໃສບໍ່? ເອີ ບໍ່ໄດ້ໄປໃສເລີຍ. ຕາຍມື້ແລ້ວເນາະ ມັນຝົນຕົກເນາະ. ແມ່ນ ຝົນຕົກ ຕັ້ງແຕ່ມື້ທີ່ຂ້ອຍຢ່າເຮັດວຽກກໍເປັນຝົນຕົກມາເລີຍ. ແມ່ນ ບໍ່ໄດ້ຢຸດ ບໍ່ໄດ້ຢັ້ງເລີຍ. ເປັນ 10 ປາຍວັນແລ້ວບໍ່ຈັກ. ໂດຍ ພິລຶກຝົນ ຂ້ອຍກໍຍັງງຶດຢູ່ເດ້ ງຶດຝົນຢູ່ເດ້. ໄປຫາຢູ່ຫາກິນກໍຍາກ ຈັກແນວໄປ. ມັນຕົກແຮງອີ່ຫຼີຫຼໍ ມັນຕົກເຂົ້າມົກເຂົ້າໃຈອີ່ຫຼີຫຼໍ. ແມ່ນ ມັນຕົກແຮງອີ່ຫຼີ. ເອີ ພຸ້ນແລ້ວບາດນີ້ ອັນນັ້ນພຸ້ນລະ ບາດມັນຝົນເອື້ອນເຖິງເຕີບພຸ້ນແຫຼະ ຈຶ່ງມັນເຮັດໄດ້. ໂດຍ ມັນເຮັດບໍ່ໄດ້ດອກ ເຮັດຫຍັງກະ ເຮັດບໍ່ໄດ້ດອກ. ຄືຂ້ອຍກໍເຈັບປ່ວຍນີ້ ເຈັບປ່ວຍກັນເບິດເຮືອນເລີຍ. ລູກຫຼານລຳບາກຂະໜາດ ຊີວິດຊ່ວງນີ້ອັນຕະລາຍ. ໄປໄດ້ເຄື່ອງຂອງວົງເດືອນວົງຫຍັງຮັກສາໄວ້ຢູ່ບໍ່? ຢູ່ເທິງເຮືອນ. ເອົາໄວ້ກ່ອນ. ເອົ້າ ສາຍໄຟເຈົ້າບໍ່ໄດ້ທັນໄດ້ປົດບໍ່? ບໍ່. ຕໍ່ມາໃຊ້ເລີຍບໍ່? ບໍ່ແຫຼະ ບໍ່ໄດ້ຕໍ່ໃຊ້ເລີຍ ແລ້ວກໍທໍ່ແຕ່ບໍ່ໄດ້ກູ້ສາຍຊື່ຫັ້ນນະ. ເອີ ເລີຍປະໄວ້ແບບນີ້ເລີຍ. ເອີ ມັນດົນເດ້. ໂດຍ ເຮັດໃດໄດ້ລະ ເຮົາຕັ້ງເຮືອນຍາມຝົນເນາະ. ແມ່ນ. ຕັ້ງເຮືອນຍາມຝົນດີ ດີເດ້ ເຮົາຕັ້ງແລ້ວນີ້. ໂດຍ ຄັນຍັງບໍ່ຕັ້ງແລ້ວກໍຕິດອັນພັນສາແຮງແລ້ວ. ຕິດແຫຼະ. ເອີ ດີ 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 ດີຢູ່. ເຖົ້າແກ້ວເດ້ ລາວກໍຢູ່ບໍ່ ເຖົ້າແກ້ວ? ຢູ່ ລາວຢູ່ໃນເຮືອນຫັ້ນນະ. ບໍ່ໄດ້ໃສດອກເນາະ ມັນຝົນຕົກເນາະ ລາວກໍໄດ້ ໄປໃສບໍ່ໄດ້ຄືກັນ ລາວກໍໄດ້. ລູກຊາຍລາວບໍ່ມາຢູ່ນະ? ບໍ່ ລາວຢູ່ກັບຫຼານກັບກະທິງຫັ້ນແຫຼະ ບໍ່ເຫັນລູກຊາຍລາວມາ. ຕ່າງຄົນຕ່າງບໍ່ໄດ້ໄປໃສພີ່ນ້ອງເອີຍເນາະ. ໂດຍ ເດ້ ໄມ້ບັນໄດເອົາເຂົ້າໄວ້ເລີຍ ເອົາເຂົ້າໄວ້ແລ້ວໄມ້ບັນໄດ. ຂ້ອຍກໍບໍ່ໄດ້ເຂົ້າມາແຕ່ດົນ ມັນຝົນຕົກ ມື້ໃດກໍຝົນຕົກແຮງໆ. ແມ່ນ ທາງກໍເປື້ອນ ເປື້ອນ ຝົນຕົກອີ່ຫຼີຫຼໍ. ພາກັນກິນເຂົ້າກິນນ້ຳກັບຫຍັງ ຝົນຕົກໄປໃນແຕ່ລະມື້? ກະກິນຈ້ຳແຈ່ວຈ້ຳຈຸໄປ. ເອີ ບໍ່ໄດ້ຫາເຫຍື່ອກົບບໍ່? ບໍ່ໄດ້ໄປ ເດັກນ້ອຍບໍ່ມີໝູ່ໄປກໍວ່າແມ່ນ ອີກຢ່າງເຂົາກໍບໍ່ຈັກທາງໄປ. ບໍ່ຈັກວິທີ ຂາຍນ້ຳມັນແລ້ວຜິດກົດ ແມ່ນ. ບໍ່ຈັກວິທີໄປບໍ່? ແມ່ນ. ບໍ່ຮູ້ວິທີໄປ. ຄັນບໍ່ມີໝູ່ໄປ ມັນກໍບໍ່ໄດ້ໄປແລ້ວເນາະ. ແມ່ນ. ຈັກຊິວ່າຈັ່ງໃດລະ. ເຂົ້ານ້ຳຊຳປານີ້ຍັງຢູ່ຕິເນາະ ແຕ່ເຈົ້າກໍເນາະ. ຍັງຢູ່. ໄດ້ກິນຢູ່ດອກ. ໂດຍ. ເຖິງເຕີບເດ້ ເພື່ອຊິໄດ້ມາເຮັດເຮືອນອີກບາດນີ້. ໂດຍ. ມັນເອື້ອນຝົນພຸ້ນໃດ. ເປັນແນວໃດລູກຫຼານ? ໄຄແນ່ແລ້ວ ແຕ່ວ່າມື້ອື່ນວ່າຊິຂ້າມໄປອີກຂ້ອຍ. ຈັກຊິຂ້າມໄດ້ຫຼືບໍ່ແລ້ວ ມັນຢ້ານນ້ຳຖ້ວມອີກ ລາງເທື່ອຢ້ານນ້ຳຖ້ວມ ຢ້ານມັນລົ້ນນ້ຳຂອງຫັ້ນນະ. ດຽວເບິ່ງຂ່າວ ເບິ່ງຂ່າວກ່ອນ ຂ້າມໄປແລ້ວພໍດີນ້ຳຖ້ວມ ພໍດີແຮງຍາກໄປໜ້າ. ແມ່ນແຫຼະ ນ້ຳ ຢ້ານເດີຂ້ອຍ ນ້ຳຂຶ້ນ. ແມ່ນ ກັບເງິນຄຳກຳແກ້ວມັນກໍລ່ອຍລໍໄປນຳ ມັນຫຶງເດ້ ມັນປ່ວຍຍິງຍາວເລີຍ ຕັ້ງແຕ່ເມຍຂ້ອຍປ່ວຍຢ່າງແລກ. ເປັນເບິດຄອບຄົວເລີຍເນາະ. ແມ່ນ ມັນເປັນໄອ ເປັນໂລກອັນນີ້ ເປັນເບິດຄອບຄົວເລີຍ. ຂະໜາດຂ້ອຍຍັງເປັນຫວັດ ໄຄຢູ່ດອກ ເປັນຫວັດຊື່ໆດອກ ແຕ່ຂ້ອຍຜູ້ໃຫຍ່ ມັນບໍ່ເປັນບັນຫາ ມັນຝົນຕົກ ມັນແຂ່ງຝົນຕະຫຼອດ. ແລ້ວລູກຊ່າງວຽງກໍມາແລ້ວບໍ? ລູກຊ່າງວຽງມາແຕ່ດົນ. ໄຄແນ່ແລ້ວ ລາວກໍ ດີແລ້ວ ເດັກນ້ອຍດີເບິດແລ້ວ. ດີ. ຍັງບໍ່ດີຂາດທໍ່ ແຕ່ຍັງໄອຮອກແຮກຢູ່ທຳມະດາ. ຢາເບິດກໍໄປຕໍ່ຢາມາກິນ. ແມ່ນ ມີແຕ່ໄປຫາຢາມາກິນເທົ່ານັ້ນແຫຼະບາດນີ້. ມັນບໍ່ໄດ້ມີບັນຫາຫຍັງປານໃດດອກ. ອຸກໃຈໄດ້ເວລາເປັນນີ້ ໂອ້ ໂຕ ອຸກໃຈແລ້ວ. ອຸກໃຈແຮງ. ບ້ານເຮົາກໍນ້ຳຖ້ວມຫຼາຍໝ່ອງແລ້ວເດ. ແຖວຫຼັກ 20 ອີ່ຫຍັງຖ້ວມເບິດເລີຍຕອນນີ້. ອີກບໍ່ດົນດອກ ນີ້ກໍໄດ້ຊິຖ້ວມແລ້ວບາດນີ້. ມັນບໍ່ຢຸດ. ບ້ານຍັງບໍ່ຖ້ວມດອກ. ຍັງ. ມັນຖ້ວມແຕ່ຕາລ່າງຂ້ອຍນັ້ນແຫຼະ ເບິດເລີຍ. ຖ້ວມບໍ່ກະລັງ? ຫັ້ນເດ້. ແຖວນີ້ ເບິດເລີຍ. ໂອ້ ໄມ້ກໍເກົ່າເບິດ ມັນຝົນຕົກຄ່ຳມັນເນາະ. ຢ່າມັນ ດຽວຂອງເຮົາເຮັດ ຝົນ ເຮັດເຮືອນຍາມຝົນເດ້. ແມ່ນ ມັນໜ້າຝົນ. ຝົນຕົກອີກແລ້ວ ຄິດວ່າຝົນຊິບໍ່ຕົກ. ກຳລັງແດດຊິຂຶ້ນແລ້ວໃດ໋. ແດດຂຶ້ນໜ້ອຍໜຶ່ງ ທີນີ້ ແລ້ວກໍຕົກມາອີກ. ເສື້ອຜ້າກໍຈົນຊິບໍ່ມີບ່ອນອັນນີ້ແຫຼະ ຄັນຊັກໄປກໍບໍ່ມີບ່ອນຕາກອີກ. ຈົນບໍ່ມີບ່ອນຕາກແລ້ວເນາະ. ແມ່ນ ກາງເກງກໍແດດໃຫ້ຈັກມື້ໜຶ່ງກໍໄຄແນ່ ພໍໄດ້ຊັກເຄື່ອງແນ່ ມັນບໍ່ມີຮອດເຄື່ອງຊິນຸ່ງ. ເດີ ຊິເບິ່ງສະພາບອາກາດມື້ນີ້ກ່ອນ. ຕຶບ ມື້ນີ້ນີ້ 40 ຈັກໜ້ອຍນີ້ຝົນຕົກ ຈັກໜ້ອຍນີ້ຝົນຕົກແຮງ ແລ້ວກະຝົນຕົກ 19 ໂມງ 19 ໂມງຝົນຢຸດ 20 ໂມງຕົກ 21 ໂມງຕົກແຮງ. ໂອ້ຍ ຕົກຕະຫຼອດເລີຍ. ຕົກຕະຫຼອດນະ ຈົນພຸ້ນແຫຼະ ມື້ອື່ນບາດນີ້ ສົງໄສຕົກຈົນເບິດເດືອນນີ້. ມື້ອື່ນ 7 8 9 ໂມງນີ້ຄຶ້ມ. ບໍ່ຕົກຕິມື້ອື່ນ ບໍ່ຕົກ ບໍ່ຕົກ ມື້ອື່ນນີ້ບໍ່ຕົກດອກ. ໂອ້ ມັນຕົກຕອນບ່າຍໆ ມື້ອື່ນ. ເຮີ້ຍ ຈັກເຮັດບໍ່ໄດ້ ຄາໂຊ ສາວເທືອງເອີຍ ແຕ່ຂ້ອຍກໍໄດ້ ແຕ່ຂ້ອຍດີໂຊພຸ້ນລະ ແຕ່ຂ້ອຍຊິມາເຮັດໃຫ້. ໂອ້ ບໍ່ເປັນຫຍັງ ມີເຮືອນຢູ່ຢູ່ເນາະ. ໂດຍ. ແນວໃດກໍໄດ້ ມີ ພໍໄດ້ມີຢູ່ຢູ່. ບໍ່ໄດ້ອັນນັ້ນປານໃດດອກ. ຖ້າວາງວຽກ ຖ້າມັນອັນນັ້ນພຸ້ນ ມັນແດດມັນຫຍັງ ດີເຊົາພຸ້ນແຫຼະ. ໂດຍ ມັນດີເຊົາພຸ້ນແຫຼະ. ໂຊກໍພໍດີຝົນຕົກເລີຍນະ ແມ່ນ ຕ່າງຢຸດເລີຍ. ແມ່ນ. ບໍ່ໂຊກໍແມ່ນບໍ່ໄດ້ເຮັດຄືເກົ່າ. ຝົນຕົກອີກຄືເກົ່າ. ແມ່ນ ບໍ່ໄດ້ເຮັດຄືເກົ່າ. ຫຍັງຄຳນ້ອຍ ເຮີ ຈະຈົ່ມຫຍັງ? ສາຍໄຟບໍ່ໄດ້ກູ້ໄວ້ເລີຍ. ສາຍໄຟເນາະ ບໍ່ໄດ້ກູ້ໄວ້ເລີຍ. ໂອ້ ຝົນຕົກອີ່ຫຼີອີ່ຫຼໍເລີຍ. ແນມເບິ່ງໄປທາງໃດກໍຮົກເບິດ ຖ້າຝົນຕົກນີ້ນະ. ຮົກແລ້ວ. ມັດມ້ຽນຫຍັງກໍບໍ່ໄດ້ ມັນແບບຈັ່ງ ມັນຄາຝົນ ເຮັດຫຍັງກໍຄາຝົນ. ຮົ່ວຢູ່ບໍ່ເຮືອນຫຼັງນ້ອຍນີ້? ຮົ່ວແຫຼະ. ຫາແນວມາໂຕ້ງໄວ້ບໍ່? ແມ່ນ. ເຮືອນຂ້ອຍກໍຍັງທຳຢູ່ຮົ່ມບົງນີ້ເດ້. ຂ້ອຍກໍບໍ່ຈັກແນວເຮັດຄືກັນ. ຮົ່ວແລ້ວ ມັນຊິຂຶ້ນຕິດກໍບໍ່ໄດ້ຕິ? ຂຶ້ນຕິດບໍ່ໄດ້ ອັນນີ້ມັນພັນຮົ່ວໃນຫວ່າງອັນເຂົາເຈົ້າຫຼົບແຕ່ນີ້ນະ. ເຮືອນຂ້ອຍກໍຮົ່ວຄືດຽວ ຄືວ່າມັນ ຂ້ອຍກໍຫາກະຊາມ ຫາຄຸມາໂຕ້ງໄວ້ ຂ້ອຍກໍໄດ້ ຮົ່ວຫຼາຍຮູເດ້ ເປັນຫ້າຫົກເຈັດຮູ ກະຊາມຄືກັນ ຮົ່ວຈົນສຸດ ແຕ່ກະຢ່າມັນ. ເຈົ້າເຮັດຫຍັງນະ? ຮົ່ວຈົນສຸດເລີຍ ກະຊ່າງມັນ. ໄປຢູ່ບ່ອນມັນບໍ່ຮົ່ວ ເຮົາກໍໄດ້ ມີຢູ່ເນາະ. ແມ່ນ ແຕ່ວ່າເວລາຝົນຕົກແບບນີ້ ມັນມີຄວາມຊື້ນຕະຫຼອດເວລາ. ຊັກເຄື່ອງບໍ່ໄດ້ແມ່ນບໍ່? ບໍ່ໄດ້ ຊັກເຄື່ອງກໍບໍ່ໄດ້ ບໍ່ແຫ້ງເນາະ. ມັນບໍ່ແຫ້ງ ຜ້າຫົ່ມແພປົກຄືຊິບໍ່ແຫ້ງເລີຍ. ບໍ່ແຫ້ງ ເຮົາຊັກຜ້າຫົ່ມເອົາຄືກັນ. ຢ່າປາກລູກ. ຖ້າຂ້ອຍນະ ດີແຕ່ຖ້າຂ້ອຍມີເຄື່ອງຊັກຜ້າແລ້ວ ເຮົາປັ່ນນ້ຳມັນອອກເບິດແລ້ວ ພໍໃຫ້ລົມພັດມັນແຫ້ງຢູ່. ປັ່ນແຫ້ງເນາະ ບັດນີ້ເລີຍ ປັ່ນແລ້ວມັນກໍຍັງຊຸ່ມຢູ່ ແຕ່ວ່າເຮົາມາຕາກສອງມື້ ມື້ໜຶ່ງສອງມື້ກໍແຫ້ງເສື້ອຜ້າ. ຜ້າຫົ່ມບໍ່ກ້າຊັກແລ້ວ ຜ້າຫົ່ມ ມັນບໍ່ແຫ້ງ ຜ້າຫົ່ມ ບໍ່ແຫ້ງແລ້ວ ແຫ້ງເລີຍ ຜ້າຫົ່ມ. ນີ້ຊັກມືນີ້ ມີແຕ່ຊັກມືເນາະ. ບໍ່ໄດ້ຫາໜໍ່ໄມ້ບໍ່ເຈົ້າ? ໜໍ່ໄມ້ກໍນ້ຳຖ້ວມ ໄປໃສກໍບໍ່ໄດ້. ມັນນ້ຳຫຼາຍເດ້ ນ້ຳກຳລັງຂຶ້ນຊ້ຳ. ຂ້ອຍມານີ້ ບ້ານດົງໝາກງິ້ວນີ້ ນ້ຳກຳລັງຂຶ້ນຊ້ຳ. ມື້ນັ້ນກໍໄປຫາໜໍ່ໄມ້ ແລ້ວບັດນີ້ນ້ຳຖ້ວມ ໄປກັບປ້ານາງນັ້ນກໍໄປເກັບຈິລໍ ນັ້ນກໍຖ້ວມເບິດເຮັດ. ໄດ້ບໍ່ແມງຈິລໍໄປເກັບ? ໄດ້ ໄດ້ຢູ່. ຢ້ານແຕ່ງູຄົບຫົວແຫຼະແມງຈິລໍ. ຂີ້ເຂັບກໍຫຼາຍໆ ບໍ່ໄດ້ວ່າແຕ່ງູດອກ ຂີ້ເຂັບ. ລອຍໄປບໍ່? ຮະ? ຍ່າງໄປ ຍ່າງໄປເລີຍ. ຂີ້ເຂັບກໍມີແຕ່ໂຕເຮົານີ້ ເຮົານີ້. ລົງເລິກພຽງໃດເຈົ້າ? ຂ້ອຍນະ ພຽງ ລອຍໄປໂລດແລ້ວເນາະ. ໂອ້ຍ ໂອ້ ຂ້ອຍຍອມອີ່ຫຼີ ຂ້ອຍບໍ່ໄປແທ້ໆ ເກັບຈິລໍເດ້ ຂ້ອຍວ່າໂລດ. ໄປ ຂ້ອຍຢ້ານພວກງູພວກອີ່ຫຍັງຫັ້ນນະ. ລູກກໍຢູ່ຂ້າງຫຼັງແລ້ວ ໝໍທັດນະ. ໝໍຜູ້ທີສາມນະ ຢູ່ຂ້າງຫຼັງ ຈູງກັນໄປ. ເອົາໄປບໍ່ໝໍນ້ອຍ? ໝໍນ້ອຍນີ້ ໄວ້ຢູ່ເຮືອນເນາະ. ເອົາໄວ້ຢູ່ເຮືອນໝໍນ້ອຍນີ້. ໄປແຕ່ໝໍຜູ້ທີສາມນັ້ນ ຢູ່ນຳລຸງ. ແມ່ກໍໄປ ອີ່ທວດກໍໄປ. ໄປເບິດ. ນັ້ນເດ້ ມີແດດແລ້ວເດ້. ແດດໜ້ອຍໜຶ່ງ. ໂອ້ ແດດກໍບໍ່ດົນດອກ ອີກບໍ່ດົນມັນກໍຕົກ ຕາມພະຍາກອນອາກາດ. ແດດໜ້ອຍໜຶ່ງ ດຽວມັນກໍຕົກອີກ. ເບິ່ງທາງໃດເປີເປື້ອນ. ເຂົ້າມາຈອບພີ່ນ້ອງເນາະ ເພາະວ່າເຮົາບໍ່ໄດ້ເຂົ້າມາດົນນະ ເຂົ້າມາຈອບເບິ່ງ ໄມ້ບໍ່ດອກເບິດລະບໍ່ວະ? ບໍ່ດອກດອກ ມັນໄມ້ເຮົາກຳລັງເລື່ອຍແຫຼະ ພໍດີມັນຕົກໃສ່ແລ້ວລ້າງຢາງມັນອອກເບິດນີ້. ໄດ້ເລື່ອງລະບາດນີ້ ແລ້ວມັນຊິດອກລັກຫົວແຮງເຕັກແຫຼະ ແຮງໄມ້ນ້ອຍມັນຍັງບໍ່ດອກ. ລັກຫົວແຮງກະເຕັກແຫຼະ ຕາກແດດຕາກຝົນຢູ່ຫັ້ນ. ຕອນນີ້ຊ່ຳແຊ່ນ້ຳອີ່ຫຼີໄມ້ເດີ ທີເດີ ເດ້ ແລ້ວປວກຈັ່ງບໍ່ຂຶ້ນ. ປວກຍັງບໍ່ກິນຕິ? ແມ່ນ ປວກມັນບໍ່ມີເວລາກິນຊ້ຳ ຝົນຕົກຫຳຫົວມັນ. ບໍ່ມີ ໄຄຢູ່ດອກ ມັນບໍ່ເດ້ງດອກໄມ້ນະ ມັນຈຸ່ມນ້ຳຊື່ ມັນບໍ່ໄດ້ຕາກແດດພ້ອມ. ໂດຍ. ດີໆ ສາວເທືອງເອີຍ ມາຈອບເຈົ້າຊື່ໆດອກ. ໂດຍ. ບໍ່ໄດ້ມາດົນກໍເລີຍມາຈອບ ວ່າເປັນຈັ່ງໃດແລ້ວ ຢູ່ແບບໃດແລ້ວ? ຄືເກົ່າ ໄປໃສບໍ່ໄດ້ຄືເກົ່າ. ຕ້ອງໄປຫາເຍື່ອງກົບກິນ ຊ່ວງທີ່ມີຄັບ ຍາມນີ້ ຄັນຝົນຕົກ. ເຍື່ອງກົບ ໃຫ້ ຄືວ່າແຫຼະ ບໍ່ດົນກໍເດັກນ້ອຍກໍຊິໄປຝັ່ງນັ້ນຄືກັນແຫຼະ ບັດແດດ ບັດຝົນເຊົາຕົກນີ້ ເຂົາກໍໄປເຮັດວຽກຢູ່ຝັ່ງນັ້ນແຫຼະ. ໄປເຮັດອັນ ເກັບຫຍັງນະ? ຢາ. ເກັບໃບຢາບໍ່? ແມ່ນ ໃນຊ່ວງນີ້ນະ ເຂົາໄປປູກພຸ້ນ ບັດເດືອນສາມເດືອນສີ່ເຂົາເກັບ. ລູກເຈົ້ານີ້ໄປຜູ້ໜຶ່ງບໍ່? ໄປສອງ. ສົ່ງໄປສອງເລີຍ? ແມ່ນ. ເຈົ້າແວ່ນພ້ອມບໍ່? ແມ່ນ. ລາວເຄີຍໄປບໍ່? ໄປ ປີກາຍປີຊືນນີ້ເຂົາໄປເດ້ ປີກາຍນີ້. ໄປບ້ານແພງ? ແມ່ນ ເຂົາໄປບ້ານແພງ. ໄປບ້ານແພງນີ້ໄປຂ້າມຢູ່ພຸ້ນບໍ່? ຢູ່ບຸ້ງກວາງພຸ້ນບໍ່? ຂ້າມບຸ້ງກວາງ. ບໍ່ມີບັດກໍໄປບໍ່? ໄປໄດ້. ບໍ່ມີບັດກໍໄປໄດ້. ແຕ່ວ່າມີສຳມະໂນບໍ່? ໄປຢືນຢັນ? ບໍ່ແຫຼະ. ໄປໂລດເລີຍ? ໄປເລີຍ ເພາະວ່າຫົວໜ້າເພິ່ນອັນໂທມາວ່າ ໃຫ້ສົ່ງມາໄດ້ ແລ້ວກໍແມ່ນນັ້ນ ເພິ່ນກໍສົ່ງເງິນມາຄ່າລົດ ແລ້ວກໍໄປເລີຍ ເພິ່ນກໍຖ້າຮັບຢູ່ໃນດ່ານ. ໄປແບບຕະຫຼາດນັດເນາະ. ແມ່ນ. ໄປທຳງານຢູ່ໄທເນາະ. ແບບບໍ່ມີບັດ. ແຕ່ວ່າໄປແຄມຝັ່ງຊື່ໆເນາະ. ແມ່ນ ຄັນຊິເຮັດບັດກໍຍັງເຮັດບໍ່ໄດ້ດອກ ເພາະວ່າເພິ່ນຍັງອາຍຸນ້ອຍເດ້. ມັນແບບວ່າເປັນຈັ່ງໃດ ໄປເຮັດເປັນເດືອນບໍ່ ຫຼືວ່າຈັ່ງໃດ? ແບບເຮັດງານເໝົາ ແບບເພິ່ນແລ້ວແຕ່ແລ້ວວຽກແລ້ວເພິ່ນຈັ່ງເອົາເງິນໃຫ້ຫັ້ນນະ. ແບບບໍ່ແມ່ນເປັນເດືອນ ແບບຄືແບບວ່າເຮົາໄປຊ່ວງນີ້ນີ້ ເພິ່ນກໍຈົນແລ້ວວຽກພຸ້ນແລ້ວ ເພິ່ນຈັ່ງເອົາເງິນໃຫ້ນະ. ໄດ້ຈັກເດືອນຈັກເດືອນກໍບໍ່ຮູ້ດອກ ແຕ່ວ່າເພິ່ນແລ້ວວຽກ ເພາະວ່າເຮົາກໍກະເບິ່ງວ່າເຮົາໄປໃນຊ່ວງນີ້ນີ້ ກ້າເບ້ຍຢາ ໄປຊ່ວງນີ້ ແລ້ວກໍປູກ ປູກແລ້ວປະມານຕົກເດືອນ 1 ເດືອນ 2 ກໍເກັບໃບຢາ ປະມານນີ້. ອໍ ແລ້ວແຕ່ເພິ່ນຊິໃຫ້ວ່າຊັ້ນຊະ. ແມ່ນ ເນາະ. ໂດຍ. ມັນກຳນົດບໍ່ໄດ້ແມ່ນບໍ່? ກຳນົດບໍ່ໄດ້ແຫຼະ. ຢ່າເຖາະພີ່ນ້ອງເນາະ. ອີກຢ່າງກໍເຂົາ ເພິ່ນກໍເບິ່ງຜົນງານນະ ຖ້າວ່າຜົນງານເຮົາດີກໍເພິ່ນກໍເພີ່ມເງິນ. ແບບນີ້ຫັ້ນນະ ເພິ່ນກໍໃຫ້ເທົ່ານັ້ນ ເທົ່ານັ້ນ ເທົ່ານັ້ນ ແບບນີ້ຫັ້ນນະ. ບໍ່ມີລາຍໄດ້ທີ່ຕາຍຕົວເນາະ. ແມ່ນ ຖ້າວ່າເຮັດຫຼິ້ນແບບເຮັດບໍ່ຕັ້ງໃຈກໍເງິນກໍລົດລົງ. ແມ່ນໆ ຫຼາຍເດ້ຄົນບ້ານເຈົ້າໄປແມ່ນບໍ່? ເດັກນ້ອຍເນາະ. ຫຼາຍ ເດັກນ້ອຍໄປ. ນີ້ປີກາຍນີ້ເຂົາໄປຫຼາຍຄົນ ແຕ່ປີນີ້ເຂົາບໍ່ໄປແລ້ວ ເພາະວ່າບາງບ່ອນມັນກໍຊິບໍ່ໄດ້ເງິນເນາະ ເພາະວ່າເຂົາເຮັດວຽກບໍ່ແລ້ວນີ້ ເພິ່ນກໍບໍ່ໃຫ້ເງິນຄືກັນແຫຼະ. ໄປກໍເພິ່ນພັດພ້າວຢາກມາໄດ້ຊະ ວຽກພັດບໍ່ແລ້ວ ພັດຢາກມາບາດນີ້ນະ. ເພິ່ນກໍບໍ່ເອົາໃຫ້ເງິນນະ ບາງບ່ອນ. ຢາກເບີກແຕ່ເງິນບໍ່ໄດ້ເນາະ. ແມ່ນ ຄືລູກຂ້ອຍໄປບັດ ເຂົາບັດເຮັດໄວ ບັດນີ້ວຽກນະ ເຮັດໄວແລ້ວໄວ ຫົວໜ້າເພິ່ນກໍແພງ ເພິ່ນກໍໃຫ້ມາ ເພິ່ນກໍເອົາເງິນໃຫ້ ຖ້າມັນແລ້ວແລ້ວເດ້ຊະ ເພິ່ນກໍບໍ່ກັກ. ຖ້າວ່າບໍ່ແລ້ວວຽກ ເພິ່ນກໍບໍ່ປ່ອຍໃຫ້ມາຄືກັນແຫຼະ. ອັນນີ້ອົບໃບຢາອີ່ຫຍັງໃບຢາແລ້ວ ເພິ່ນກໍປ່ອຍໃຫ້ມາ ແຕ່ວ່າເຂົາເກັບເຂົາຫຍັງອົບແລ້ວລຽບຮ້ອຍຫັ້ນນະ ຂຶ້ນໂຮງອົບ. ເອົາໆ ບາດນີ້ໂອເຄ ສາວເທືອງ ມາຢາມ ມາຢາມ. ໂດຍ. ຈະໄດ້ກໍຢູ່ດີມີແຮງ ຊິໄດ້ກັບກ່ອນບາດນີ້. ໂດຍ. ມັນແດດແລ້ວໃດ໋ນີ້ ນີ້ນະ ເບິ່ງພີ່ນ້ອງ ໄມ້ ເສື້ອຜ້າພໍດີເຕັມເລີຍແຖວນັ້ນ. ຕາກຝົນໄວ້ເລີຍເນາະ. ໂດຍ. ສະບາຍດີເດີ ສະບາຍດີ. ສະບາຍດີ. ເຈົ້າຕ້ອງດັງໄຟຍ່າງໄປ. ມັນຄິວຄວັນໄຟກໍບໍ່ໄດ້ງ່າຍອີກບາດນີ້. ຄິວແລ້ວມັນຈັ່ງແຫ້ງເນາະ. ເອົາ ໂອເຄເດີພີ່ນ້ອງ ບາດນີ້ຈັ່ງໃດກໍຢູ່ດີມີແຮງພີ່ນ້ອງເອີຍ ຂໍໂຕກ່ອນ ຝົນມັນຕົກພີ່ນ້ອງເອີຍເນາະ. ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງ.